ສອງໂຕແລ້ວເດ້ນີ້ ໝານໆ ພີ່ນ້ອງນີ້ ກູເບິ່ງກ້ອງ ປາຄໍ່ ປາຄໍ່ ໂທ້ ພີ່ນ້ອງ ນີ້ ບໍ່ມີອັນນີ້ມືກ້ອງ ພີ່ນ້ອງເອີຍ ເລີຍບໍ່ໄດ້ຖ່າຍເນາະ ຄລິບໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ ຊິໄດ້ໃສ່ເບັດແຫຼະພີ່ນ້ອງເນາະ. ເອົາ ພີ່ນ້ອງ ຈັ່ງໃດໄປໃສ່ເບັດປາພີ່ນ້ອງເນາະ ມາຊົມມາເບິ່ງນຳ ຖ່າຍຄລິບເນາະ. ເອົາ ນີ້ຮຽບຮ້ອຍ 60 ປາຍຫຼັງ ຊິອັນນີ້ໄປໃສ່ຄືເກົ່າ ໄປໃສ່ເບັດເນາະ ມາ ຕາມມາພີ່ນ້ອງ. ເອົາ ກາບສະບາຍດີເດີພໍ່ແມ່ພີ່ນ້ອງ ແລະ FC ເນາະ ທີ່ຢູ່ພາຍໃນ ແລະ ຕ່າງປະເທດ. ມື້ນີ້ກະມາພົບພໍ້ກັບບ່າວສີຊົນນະບົດລາວເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ບ່າວສີກະໄດ້ພາພີ່ພານ້ອງໄປໃສ່ເບັດຄືເກົ່າພີ່ນ້ອງ ໄປໃສ່ເບັດປາຢູ່ທົ່ງໄຮ່ທົ່ງນານີ້ແຫຼະພີ່ນ້ອງເນາະ. ບັນຍາກາດຕອນເຊົ້າໆນີ້ແຫຼະພີ່ນ້ອງ ບ່າວສີກະອອກມາແຕ່ບ້ານເນາະ ເພາະວ່າຫາຢູ່ຫາກິນນີ້ແຫຼະ ຫາກິນເຊົ້າຄ່ຳນີ້ແຫຼະພີ່ນ້ອງເນາະ ຫາໃສ່ເບັດປາຕາມພາສາບ້ານເຮົາ ຕາມອາຊີບນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າໃສ່ເບັດແລ້ວ ແລ້ວກະຊິໄດ້ອັນນີ້ ຍັງຄາດຳນາຢູ່ພີ່ນ້ອງເນາະ ດຳນາເຈົ້າຂອງກະບໍ່ທັນແລ້ວພີ່ນ້ອງ. ວັນນີ້ກະໄດ້ດຳໄດ້ໄຮ່ເຄິ່ງອີກ ພໍດີຍັງສອງສາມໄຮ່ພີ່ນ້ອງເນາະ ກະໃກ້ຊິແລ້ວແລ້ວພີ່ນ້ອງເອີຍນະ. ກະເລີຍໄດ້ ບ່າວສີກະຍາດໂອກາດເວລາຫາຢູ່ຫາກິນນີ້ແຫຼະເນາະ ຫາໃສ່ເບັດປາ. ເຫັນວ່າວັນນີ້ກະໄດ້ໃສ່ເບັດມາກັບຫຼານຊາຍເນາະ ກະພໍໄດ້ກິນພີ່ນ້ອງ ໄດ້ທັງປາຄໍ່ເນາະ ປາຄໍ່ ແລ້ວກະປາເຂັງ. ເສຍດາຍນະ ວັນນີ້ກະບໍ່ໄດ້ ອັນນີ້ ບໍ່ໄດ້ຢາມດຸເນາະ. ດົນໆເທື່ອໜຶ່ງໄປຢາມ ມັນກະສ່ວນຫຼາຍມັນຖືກແລ້ວມັນອອກຄືນພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ໄປຢາມ ບໍ່ໄດ້ອັນນີ້ເດ້ ໄປອັນນີ້ໃສ່ເຫຍື່ອ. ມື້ນີ້ອີກກະຊິໄດ້ໄປໃສ່ເບັດຄືເກົ່ານັ້ນແຫຼະ ເປັນມື້ທີສອງພີ່ນ້ອງເນາະ. ບ່າວສີກະລຸຍຜູ້ດຽວເລີຍມື້ນີ້ນີ້ ເພາະວ່າຫຼານກະຢູ່ບ້ານຍັງບໍ່ທັນມານະປານນີ້. ກະຊິໄດ້ໃສ່ເບັດຄືເກົ່າມື້ນີ້ພີ່ນ້ອງເນາະ ບໍ່ມີແນວກິນ ຫາຊື້ອັນນີ້ຢູ່ຕະຫຼາດນີ້ກະຍາກແຫຼະພີ່ນ້ອງເອີຍ ມັນແພງ. ໜຶ່ງມາກະຫາອັນນີ້ອອກຕະຫຼາດແຕ່ບ້ານເຮົານີ້ກະໄກເຕີບແຫຼະ ສອງມາກະທາງບໍ່ສະດວກເນາະ. ສ່ວນຫຼາຍແຖວບ້ານເຮົານີ້ກະຫາຢູ່ຫາກິນອາຫານທຳມະຊາດນີ້ແຫຼະພີ່ນ້ອງເອີຍ. ບາງຄົນກະໄດ້ກິນຂອງຕະຫຼາດເນາະ ກິນແນວດີໆຫຼູໆ ແຕ່ບ່າວສີນີ້ກະກິນທົ່ວໄປນີ້ແຫຼະພີ່ນ້ອງເນາະ ຜັກຫຍ້ານາງຕາມບ້ານເຮົານີ້ແຫຼະ ເກັບຢູ່ຮົ້ວຢູ່ສວນ. ຊ່ວງລະດູຝົນນີ້ກະ ເວົ້າເລື່ອງແນວກິນກະມີຢູ່ພີ່ນ້ອງເນາະ ອາຫານທຳມະຊາດນີ້ແຫຼະ. ກວ່າຊິຖ້າຫຼານຊາຍມານີ້ ໂອ້ຍ ດົນພີ່ນ້ອງ. ວານນີ້ນີ້ກະຖ້າເພິ່ນແດ່ ຈົນວ່າເມືອນາ ຈົນວ່າ 6 ໂມງ 7 ໂມງ. ຊິໄດ້ໃສ່ລອງເບິ່ງອີກມື້ນີ້ນີ້ ບໍ່ຮູ້ວ່າຊິໝານຫຼືບໍ່ນະ. ໄດ້ສີ່ຫ້າໂຕກະມີແຮງແລ້ວເນາະ ພໍໄດ້ກິນ ພໍໄດ້ເຮັດປົ່ນເຮັດແຈ່ວ. ວ່າອັນນີ້ ວານນີ້ວ່າຊິໄດ້ໃສ່ເບັດ ແລ້ວກະ ຄັນວ່າມັນອັນນີ້ຖືກຫຼາຍໂຕແລ້ວກະວ່າຊິໄດ້ໃສ່ຮອດຄ່ຳເລີຍ ແລ້ວກະຊິໄດ້ໄປເຍືອງກາງຄືນເນາະ. ອັນນີ້ພໍດີເມື່ອຍແດ່ ວານນີ້ກະດຳນາ ເມື່ອຍຄຸ້ມພີ່ນ້ອງເອີຍ ກໍເລີຍເລີກອັນນີ້ຂຶ້ນມາແຕ່ດຳນາກະ 5-6 ໂມງເລີຍ ກໍເລີຍຂີ້ຄ້ານເລີຍ ບໍ່ຢາກໃສ່ເນາະ ເພາະວ່າມັນບໍ່ຄ່ອຍຖືກແດ່ຍາມນີ້ ບໍ່ຄືຊ່ວງອັນນີ້ລະດູໃບເຂົ້າຂຽວນີ້ ປາອັນນີ້ ປາເຂັງປາຄໍ່ນີ້ໃຫຍ່ເນາະ ແຕ່ວ່າຊ່ວງນີ້ຍັງນ້ອຍໆຢູ່. ບໍ່ທັນເປັນໃຫຍ່ ບາງໂຕກະມີຢູ່ໂຕໃຫຍ່ເນາະ ມັນບໍ່ຫຼາຍ. ໃສ່ເບັດວານນີ້ກະພໍອີກລູກປາຄໍ່ນະ ແຕ່ວ່າໂຕແມ່ຈັກມັນໄປໃສ ມັນບໍ່ຄ່ອຍກິນເຫຍື່ອ. ວັນນີ້ກະອັນນີ້ ອ້າຍຕິວເພິ່ນກະຊວນໃສ່ເບັດນີ້ແຫຼະ ພໍດີເພິ່ນວ່າອັນນີ້ ເຈົ້າເມືອບ້ານແລ້ວ ຄັນເຈົ້າເມືອແລ້ວກະມາເດີ ຂ້ອຍຊິອັນນີ້ ຫາເຫຍື່ອໄວ້ ຫາຫຼາຍໆ ເພິ່ນວ່າ ເພື່ອເຈົ້າແດ່ ເພິ່ນວ່າ. ບ່າວສີກະວ່າ ອັນນີ້ ບ່າວສີກະວ່າ ໂອ້ຍ ເບິ່ງອັນນີ້ຕົວຈິງກ່ອນນະ ບາງທີນີ້ກະບໍ່ໄດ້ມາເລີຍນະ ເພາະວ່າເມື່ອຍ ກະເລີຍບໍ່ໄດ້ມາແທ້ເນາະ. ເພິ່ນກະບໍ່ຮູ້ວ່າເພິ່ນຊິຖ້າຢູ່ນີ້ແຫຼະ ມື້ຄືນນີ້ນະ ບໍ່ຮູ້ວ່າເພິ່ນຊິໃສ່ຫຼືບໍ່ນະ ເພາະວ່າເປັນຄົນຂີ້ຢ້ານນະເພິ່ນນະ. ທາງບ້ານເຮົານີ້ກະຝົນຕົກດຸຄູ່ມື້ພີ່ນ້ອງເອີຍ ຫາກະໄດ້ເລີ່ມດຳນາໃໝ່ໆນີ້ ພໍດີເຂົ້າຈົມນ້ຳເບິດ ບໍ່ຮູ້ວ່າອັນນີ້ເຂົ້ານີ້ລອດຫຼືບໍ່ນີ້ພີ່ນ້ອງເອີຍ ເສຍດາຍເອີຍ. ໃສ່ເບັດກະຝົນຕົກບໍ່ຄ່ອຍຖືກປານໃດນະ ວ່ານີ້. ມັນແຂງ. ແລ້ວໄຮ່ແລ້ວນານີ້ກະ ບ່າວສີກະວ່າຫາຢູ່ຫາກິນນີ້ລະ ຫາໃສ່ເບັດປາແຖວທົ່ງໄຮ່ທົ່ງນານີ້ແຫຼະພີ່ນ້ອງເອີຍ. ເອົາພີ່ນ້ອງເນາະ ຕອນນີ້ກະບ່າວສີກະໄດ້ອັນນີ້ ໃສ່ເຫຍື່ອຮຽບຮ້ອຍເນາະ ແລ້ວກະຊິໄດ້ພາພີ່ພານ້ອງໄປຊົມເນາະ ພາບບັນຍາກາດຢູ່ໄຮ່ຢູ່ນາ ແລ້ວກະຊິໄດ້ໄປໃສ່ເບັດປາພີ່ນ້ອງເນາະ. ມາຊົມມາເບິ່ງນຳກັນພີ່ນ້ອງເນາະ. ນີ້ ຕອນນີ້ກະຊິໄດ້ເກັບອັນນີ້ ລ້າງເບັດກ່ອນເນາະ ກະຊິໄດ້ພຸ້ນ ຊິໄດ້ໄປໃສ່ຢູ່ທົ່ງນາຄືເກົ່າພີ່ນ້ອງ. ຊິໝານຫຼືບໍ່ນີ້ກະໄປຊົມໄປຕິດຕາມໄປເບິ່ງນຳກັນພີ່ນ້ອງເນາະ. ຫາຢູ່ຫາກິນຕາມພາສາບ້ານເຮົານີ້ແຫຼະພີ່ນ້ອງເອີຍ ກິນໄປເນາະ ອາຫານທຳມະຊາດເນາະ. ເວົ້າກ່ອນພີ່ນ້ອງເນາະ ເອົາໄປມາເລີຍບໍ່ຖືກອີກເນາະ ຈັກໜ້ອຍພີ່ນ້ອງ FC ວ່າຕົວະອີກເນາະ. ຄັນດຸຢາມນີ້ກະໄດ້ຫຼາຍອີ່ຫຼີພີ່ນ້ອງ. ອັນນີ້ມັນໃຊ້ຍາດເວລາຕອນດຳນາແດ່ ແລ້ວກະເນາະ ວ່າງໆ ແລ້ວກະໄປຢາມເບັດນະ ພໍໄດ້ເຮັດປົ່ນ ເຮັດແຈ່ວຕອນ ຖ້າໄດ້ໂຕໜຶ່ງສອງໂຕກະພໍໄດ້ກິນແຫຼະເນາະ ພໍໄດ້ເຮັດປົ່ນ. ຊິໝານຫຼືບໍ່ນະ ມື້ນີ້ນີ້ ມາລຸ້ນມາເບິ່ງນຳກັນເດີພີ່ນ້ອງເອີຍ. ຄືວານນີ້ນີ້ໄດ້ສີ່ຫ້າໂຕນະ ບ່າວສີກະຕອນໄປຢາມນີ້ກະຫຼານຊາຍກະບໍ່ມາອີກ ວານນີ້ເລີຍກະບໍ່ໄດ້ອັບເດດຄລິບໃຫ້ພີ່ໃຫ້ນ້ອງເນາະ. ມາຜູ້ດຽວນະ ບໍ່ມີຄົນຈັບກ້ອງນະ ເລີຍບໍ່ໄດ້ຖ່າຍຄລິບເນາະ. ເອົາ ນີ້ຮຽບຮ້ອຍ 60 ປາຍຫຼັງ ຊິອັນນີ້ໄປໃສ່ຄືເກົ່າ ໄປໃສ່ເບັດເນາະ. ມາ ຕາມມາ. ເອົາ ພີ່ນ້ອງເນາະ ກະຕອນນີ້ບ່າວສີກະມາຮອດບ່ອນຊິໄດ້ໃສ່ເບັດປາ ພີ່ນ້ອງເນາະ. ນີ້ ແຖວນີ້ເນາະ ກະຊິໄດ້ໃສ່ລຽນເລີຍ ໄປພຸ້ນເລີຍ ຮອດສຸດອັນນີ້ ໜ້າອັນນີ້ເນາະ ນີ້ ອ້ອມນີ້ເລີຍພີ່ນ້ອງເນາະ. ວັນນີ້ກະໄດ້ໃສ່ເບັດປາຢູ່ເທິງເນາະ ມາກັບອັນນີ້ນ້ອງ ອັນນີ້ຫຼານຊາຍກິໂລເນາະ. ເຮົາໃສ່ຢູ່ແຖວແຄມໜອງ ແລ້ວກະແຄມນາບ່າວສີນີ້ແຫຼະເນາະ. ແລ້ວກະມື້ນີ້ເນາະ ກະຊິໄດ້ລອງໃສ່ແຖວນີ້ພີ່ນ້ອງເນາະ ບໍ່ຮູ້ວ່າຊິໝານຫຼືບໍ່ເນາະພີ່ນ້ອງເນາະ. ໄປ ບໍ່ມີມືກ້ອງພີ່ນ້ອງເອີຍ ເລີຍບໍ່ໄດ້ອັບເດດຫຼາຍໆໃຫ້ພີ່ນ້ອງ ອັນນີ້ບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງຕອນອັນນີ້ ບ່າວສີຊິໄດ້ໃສ່ເບັດເນາະພີ່ນ້ອງເນາະ. ນີ້ ລອງໃສ່ໝ່ອງນີ້ນີ້ແຫຼະພີ່ນ້ອງ ແຖວນີ້ເລີຍ ຊິໄດ້ໃສ່ຮອດພຸ້ນເລີຍເນາະ. ແລ້ວກະໃສ່ອັນນີ້ຮອດໜ້າ ອັນນີ້ອ້າຍທຶນເພິ່ນຢູ່ພຸ້ນພຸ້ນແຫຼະເນາະ. ເຫັນວ່າວັນນີ້ກະມີປາຄໍ່ນະ ມີລູກປາຄໍ່ພີ່ນ້ອງເນາະ. ນີ້ ຊິໄດ້ເລີ່ມໃສ່ໝ່ອງນີ້ແລ້ວພີ່ນ້ອງເນາະ. ໂທ້ ພີ່ນ້ອງ ນີ້ ບໍ່ມີອັນນີ້ມືກ້ອງພີ່ນ້ອງເອີຍ ເລີຍບໍ່ໄດ້ຖ່າຍເນາະ ຄລິບໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ. ຊິໄດ້ໃສ່ເບັດແຫຼະພີ່ນ້ອງເນາະ. ເອົາ ພີ່ນ້ອງ ຈັ່ງໃດກໍຕາມເນາະ ຕອນອັນນີ້ ບ່າວສີຊິໄດ້ຢາມເບັດ ແລ້ວກະຊິໄດ້ຖ່າຍໃໝ່ໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມພີ່ນ້ອງເນາະ. ນີ້ຮອດທົ່ງ ອັນນີ້ຮອດບ່ອນບ່າວສີຊິໄດ້ໃສ່ເບັດປາແຫຼະພີ່ນ້ອງນີ້ເນາະ. ເອົາ ພີ່ນ້ອງເນາະ ດຽວບ່າວສີກະຊິໄດ້ປິດຄລິບກ່ອນຊົ່ວຄາວ ຊິໄດ້ໃສ່ເບັດກ່ອນເນາະ. ກະຕອນນີ້ເນາະ ບ່າວສີກະຊິໄດ້ໄປຢາມເບັດເນາະ ເພາະວ່າອັນນີ້ກະຂຶ້ນມາແຕ່ດຳນາພີ່ນ້ອງເນາະ. ມາ ໂລໂລ ມາຈັບກ້ອງນີ້ລູກ. ນີ້ ພໍດີບ່າວສີກະມາຢາມນີ້ ລູກປາຂາວ ປາຂາວເນາະ ລູກປາຂາວພີ່ນ້ອງເອີຍ. ໄປຈັບກ້ອງໜ່ອຍເວີຍ. ຈັບປັບນີ້ ໂອ້ຍ ຫຼັງແລກແຮງໝານພີ່ນ້ອງ ປາຂາວເນາະ. ມາ ມາ ຕາມມາ. ຂຶ້ນມາແຕ່ດຳນາບາງຢ່າງພີ່ນ້ອງເນາະ ກະໄດ້ພັກຜ່ອນຕອນທ່ຽງຕອນບ່າຍ. ໂອ້ ຍັງຢູ່ນີ້ ນີ້ບໍ່ທັນເບິດເນາະ. ເບິດເນາະນີ້. ໂອ້ຍ ເຫຍື່ອກໍບໍ່ມີ. ໂອ້ຍ ຈະຢາມແລ້ວບໍ່ບາງຢ່າງ? ຢາມແລ້ວບໍ່? ໂຕນີ້ຢາມແລ້ວບໍ່? ໃສ່ຢູ່ເທິງນັ້ນ. ຢາມເບິດແລ້ວ. ນີ້ ໃສ່ມື້ເຊົ້ານີ້ນະ. ບໍ່ມີເວລາໄປຢາມເນາະ. ປົກກະຕິນີ້ເຄີຍ ອັນນີ້ໃສ່ເບັດປານີ້ກະຊົ່ວໂມງໜຶ່ງເທື່ອໜຶ່ງເນາະ ໄປຢາມ. ອັນນີ້ຈົນວ່າ 4-5 ຊົ່ວໂມງເທື່ອໜຶ່ງ. ນີ້ເບິດເລີຍເຫຍື່ອ. ມາ ມາ ນີ້ ເທື່ອນີ້ພວກເຈົ້າຢາມແລ້ວເນາະ. ຈັບ ເຮັດຫຍັງ? ມາກໍໄດ້ໂຕໜຶ່ງພີ່ນ້ອງເນາະ. ໝານຢູ່ ເອົາມາກ່ອນ. ອັນນີ້ໄດ້ຈັບ ເອົາມາເປັນອັນນີ້ ເອີຍ. ຈັບກ້ອງຄັກເດີ. ຄ່ອຍຍ່າງແລ້ວຈະໜ້ອຍຕົກແທ້ໄດ້ຢຽບ. ວາງເລີຍດິ ວາງເລີຍດິ ດຽວຈັງຕະກອ. ເຮີ້ຍ ຕົກຕາເລີຍ ນີ້ໆໆ. ພີ່ນ້ອງ ປາຄໍ່ອີກແລ້ວ. ໂອ້ ສອງໂຕແລ້ວເດ້ນີ້ ໝານໆ ພີ່ນ້ອງນີ້. ກູເບິ່ງກ້ອງ ປາຄໍ່ ປາຄໍ່ພີ່ນ້ອງ. ໂອ້ ຫຼັງທີສອງນະມັນຖືກເລີຍເນາະ. ຢາມມາແຕ່ພຸ້ນ ເດັກນ້ອຍມັນຢາມບາງຢ່າງນີ້ ບໍ່ພໍ້ເນາະ ບໍ່ຖືກ. ເຮົາກໍຖືກສອງໂຕນີ້ ນີ້ ປາຄໍ່ກັບປາຂາວ. ມາ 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 ຈັບກ້ອງດີໆຕິ. ເອົາ ໄປຢາມເລື້ອຍໆເນາະ ຍັງຕິດປາຍຫຼັງຢູ່ພຸ້ນ. ເອົາລະ ເອົາລະ ຕີກັນໄປນະ. ທອດນະ. ໄປບໍ່ ໄປເຂົາຫາໄປສ້າງຢານີ້ນະ ທອດເລີຍ. ຄຸນແມ່ບໍ່ໃສ່ ຍັງ. ໂອ້ ເບິດແລ້ວ. ເຂົ້າເອົາໂລດເອົາບໍ່? ພາບດີໆ ຖືກບໍ່ຢູ່ນີ້ ຖືກບໍ່ນ້ອຍ. ຫຶ ໂອ້ ຕົກໃຈເອີຍ ຄິດວ່າມັນຖືກເນາະ ດີໃຈ. ໃຊ້ມືເກົ່ານີ້ກໍມັນຂາວແລ້ວນະ ຂາວດຳນາແລ້ວເດ້ ມັນກໍໄດ້ໄຖນາ ຖານາລົງດິນ. ເຮົາກໍໄດ້ພັກຜ່ອນບາງຢ່າງ ຢາມເວລາໄປອັນນີ້ໄປຢາມເບັດນີ້. ໂອ້ຍ ບໍ່ຖືກ ບໍ່ຖືກ ບໍ່ເນາະ ບໍ່ຖືກ. ໂອ້ ເບິດເລີຍ ບໍ່ໝານ ບໍ່ໝານ ເອົາເມືອຈົກ ບໍ່ໝານພີ່ນ້ອງນີ້ ເບິດ. ໂອ້ ບໍ່ເຫຼືອ ຕາຍ. ບໍ່ຖືກພີ່ນ້ອງເອີຍ.